ສະບາຍດີທຸກຄົນເນາະ, ມື້ນີ້ເຮົາຈະມາເລົ່າເລື່ອງນ້ຳຕົກຕາດຫຼີຜີ ຕຳນານເນາະ. ຊິເປັນຈັ່ງໃດນັ້ນກໍໄປຮັບຊົມຮັບຟັງເລີຍທຸກຄົນ. ຫຼີຜີ ຄືຊື່ນ້ຳຕົກ ຫຼື ຊື່ແກ້ງຫີນທີ່ມີຄວາມກວ້າງໃຫຍ່, ເປັນແມ່ນ້ຳໂຂງປ່ຽນລະດັບ ຫຼຸດລົງຈາກລະດັບທ້ອງນ້ຳ ປະລິມານ 25 ຫາ 30 ເມັດ. ນ້ຳໃນນ້ຳຂອງຈຶ່ງໄຫຼຕົກກາຍເປັນນ້ຳຕົກ ທີ່ໄຫຼຕົກຈາກພູເຂົາເໝືອນນ້ຳຕົກໃຫຍ່. ພື້ນໃຕ້ນ້ຳຂອງຊ່ວງນີ້ໃຊ້ພື້ນດິນ ແຕ່ເປັນພື້ນຫີນທີ່ທຸລະສູງຕ່ຳຫຼາຍຊ່ວງ ເຮັດໃຫ້ຕົກກາຍເປັນຫຼາຍສາຍ ເປັນນ້ຳຕົກຈາກຊ່ອງເລັກໆນ້ອຍໆ ສູງຕ່ຳຫຼາຍລະດັບ ເພີ່ມຄວາມສວຍງາມຕື່ນຕາ. ແລະ ນ້ຳຕົກຕາດແຫ່ງນີ້ມີສຽງກຶກກ້ອງອຸໂມຊຶກໂຄມ ທັງງົດງາມ ແລະ ໜ້າສະພຶງກົວເປັນຕາຢ້ານ. ສາຍນ້ຳຕົກທີ່ໃຫຍ່ທີ່ສຸດໃນຫຼີຜີ ມີຊື່ເອີ້ນວ່າສົມພະມິດ, ແຕ່ບໍ່ຄ່ອຍມີໃຜກ່າວເຖິງຊື່ນີ້, ກັບເອີ້ນອີກຢ່າງໜຶ່ງວ່າ ນ້ຳຕົກຕາດຫຼີຜີ. ໜຶ່ງ ຊື່ສົມພະມິດ ມີຜູ້ສັນນິຖານວ່າໜ້າຈະມາຈາກສົມກັບເທບມິດ ແລ້ວກໍມາເປັນສົມພະມິດ ແລະ ສົມພະມິດ ຈົນເຫຼືອພຽງສົມພະມິດໃນທີ່ສຸດ. ຊື່ຫຼີຜີຊື່ນີ້ມີທີ່ມາຈາກຄວາມลี้ລັບ ທີ່ບໍ່ຄ່ອຍມີຄົນເດີນໄປເຖິງໄດ້ງ່າຍໆ ແລະ ລຳນ້ຳຂອງທີ່ຖືກຄອນດອນເກາະຕ່າງໆ ບີບໃຫ້ນ້ຳໄຫຼຕົກຕາມຊອກຫີນຫຼາຍສາຍ ເປັນສະຖານທີ່ທີ່ຈະທຳດີລັກປ່າຢ່າງຍິ່ງ. ແຕ່ສາຍນ້ຳອັນເຊືອກຊາກເປັນອຸປະສັກທີ່ໜ້າກັ່ນແກ່ງ, ຈຶ່ງມີຜູ້ຈິນຕະນາການວ່າມີຜີເທົ່ານັ້ນທີ່ຈະສາມາດທຳດີທີ່ນີ້ໄດ້ ແລະ ເກີດນິທານພື້ນບ້ານທີ່ກ່ຽວກັບຜີຂຶ້ນທີ່ນີ້ຫຼາຍສຳນວນ. ປັດຈຸບັນເທັກໂນໂລຢີລ້ຳໜ້າ, ມີຊາວບ້ານໃຈກ້າສ່ຽງຕາຍ ທຳລີຄອກມ້າລັກປ່າໄວ້ມຸມໜຶ່ງ ເຮັດໃຫ້ນ້ຳຕົກຂາດຄວາມສວຍງາມ. ລີຄອກມ້ານີ້ທຳມານານໄດ້ປາມາກມາຍ, ຄຸ້ມຄ່າກັບຄວາມສ່ຽງຊີວິດຂອງຊາວບ້ານ ແລະ ເປັນທີ່ພິເສດຂອງຊາວບ້ານ ແລະ ທີ່ໄດ້ເປັນພິເສດຄືຊາກສົບທັງຄົນ ແລະ ສັດທີ່ພາດຈົມນ້ຳຕາຍ ປີ ພ.ສ. 2516 ຫາ 2518 ລາວເກີດສົງຄາມປະຕິວັດ ປ່ຽນແປງການປົກຄອງ. ລີຄອກມ້າແຫ່ງນີ້ໄດ້ລັກສົບຄົນຕາຍ, ຜີຕາຍລອຍນ້ຳມາມາກມາຍ, ເປັນດີທີ່ສົມຊື່ວ່າດີຜີ, ດີລັກຜີ. ອີກຢ່າງໜຶ່ງ, ຊອກຫີນກວ້າງທີ່ເປັນທານນ້ຳຈາກນ້ຳຕົກຫຼີຜີ ຈະໄຫຼຊ່ຽວຊາຮຸນແຮງຈົນເກີດສຽງໂຊຄຶມໂຄມຕະຫຼອດປີ. ທານນ້ຳນີ້ໄຫຼໄປທາງທິດໃຕ້ ໄກປະມານ 150 ເມັດ ກໍຈະເຖິງບຶງນ້ຳຂະໜາດໃຫຍ່ ເລິກ ແລະ ກວ້າງ 2 ກິໂລເມັດ. ອານາເຂດປະເທດລາວລ້ານນີ້ສຸດທີ່ນີ້ ເພາະບຶງນ້ຳແຫ່ງນີ້ເປັນບຶງນ້ຳຂອງທັງລາວ ແລະ ຂະເໝນ. ຊາວປະມົງຂອງທັງສອງປະເທດຫາປາໃນບຶງໃຫຍ່ນີ້ ຮ່ວມກັນເປັນເຈົ້າຂອງບຶງຄົນລະເຄິ່ງ. ປາຂ່າ ຫຼື ໂລມານ້ຳຈືດ ເຊື່ອກັນວ່າມີສະເພາະໃນບຶງນີ້ເທົ່ານັ້ນ. ລັກສະນະຄ້າຍໂລມາຫົວບາດຕາເຫຼັກ, ຊາວບ້ານ ຊາວປະມົງຄິດວ່າມັນຕາບອດ, ກິນປາເປັນອາຫານ, ຢູ່ຮ່ວມກັນເປັນຝູງໃນບຶງແຫ່ງນີ້, ໂຜ່ໃຫ້ເຫັນເລື້ອຍໆ ຄັ້ງລະສອງຕົວ, ແຕ່ມັນກະໂດດນ້ຳຫຼິ້ນ, ຈະໂຜ່ຂຶ້ນມາໃນແນວຕັ້ງ ຕົວຕົງກັບຜິວນ້ຳ, ໃນປາກຈະຄາບປາທີ່ເຫຼືອກິນຂຶ້ນມາດ້ວຍ ແລະ ມີນົກສີນ້ຳເງິນສວຍງາມ ຕົວໃຫຍ່ວ່າຕົວເລັກກວ່ານົກນາງນວນ ບິນມາໂຊຍສົ່ງສຽງຮ້ອງວົນວຽນຫຼາຍລອບ ກ່ອນທີ່ຈະລ່ອນລົງໄປຫາ ແລ້ວຄາບກິນປາທີ່ປາຂ່າຊູຂຶ້ນມາທຸກຄັ້ງ. ເປັນພາບທີ່ຖ້ອຍທີຖ້ອຍອາໄສເອື້ອເຟື້ອເຜື່ອແຜ່ຂອງສັດສອງຊະນິດ ຈົນຜູ້ພົບເຫັນຕ້ອງຈິນຕະນາການວ່າເປັນຕຳນານຮັກປົມເສົ້າຂອງສັດທັງສອງ, ເອີ້ນວ່າຕຳນານປາຂ່າ ວ່າສາມີພັນລະຍາໜຸ່ມສາວຊາວຂ່າ ຊົນຊາດໜຶ່ງສະໄໝຂອມ ແລະ ເອີ້ນວ່າເລື່ອງຄວາມອຸດົມສົມບູນບໍລິເວນຫຼີຜີ ຈຶ່ງພາຍເຮືອທວນຂຶ້ນນ້ຳມາຫຼິ້ນແດນຕ່ຳໃນປັດຈຸບັນ. ພໍມາເຖິງບຶງໃຫຍ່ກໍເລີ່ມຫາປາ, ເມຍນັ່ງຖ້າຢູ່ໃນເຮືອ, ຜົວລົງດຳນ້ຳຈັບປາ. ພໍໄດ້ປາມາກໍຊູຂຶ້ນ ມາສົ່ງໃຫ້ເມຍເກັບໄວ້ໃນເຮືອ. ພໍມາເຖິງລຳທານດີຜີທີ່ມີປ່າຊຸມພໍໆກັບມີອັນຕະລາຍຈາກສາຍນ້ຳອັນຊ່ຽວລາກ, ເຂົາກໍຖືກສາຍນ້ຳພັດກະແທກແກ້ງຫີນຈົມນ້ຳຕາຍ ກາຍເປັນປາຂ່າທີ່ເຝົ້າຢູ່ໃນບຶງແຫ່ງນີ້. ຝ່າຍພັນລະຍາສາວເມື່ອເຫັນສາມີໂຜ່ຂຶ້ນມາຫາກໍຮ້ອງໄຫ້ຄ່ຳຄວນຈົນຕາຍຕາມ ກາຍເປັນນົກສີນ້ຳເງິນ ທີ່ລໍຄອຍກິນປາຈາກປາຂ່າ. ຄລິບນີ້ກໍຊິມີສ່ຳນີ້ເນາະ, ຝາກທຸກທ່ານກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ຊ່ອງຄີດຳຕຳນານລາວເນາະ. ຂອບໃຈທຸກທ່ານທີ່ມາຊົມເນາະ, ກະເຈີກັນຄລິບໜ້າເດີທຸກຄົນເດີ.